ພີ່ນ້ອງເອີຍ ແອ້ມຜ້າໄມ້ເຮ້ຍເນາະ. ແມ່ນ ຕົວຜ້າກະຈາດກັນເນາະ. ນີ້ແຫຼະ ຟືນໄຟກໍບໍ່ໄດ້ມີພີ່ນ້ອງເອີຍ. ບໍ່ແລ້ວ ບໍ່ມີນະ ຕົວນີ້ຂ້າງນີ້ຫຍ້າມັນດອກເບິດແລ້ວ ບໍ່ໄດ້ຢູ່ເປັນຫຍັງ ປະເປັນແນວນີ້ເລີຍ ຂ້າງບົນນີ້. ໂອ້ ທາງນີ້ໝຸ່ນເບິດແລ້ວທາງນີ້. ແມ່ນ ແລ້ວກໍມີແຕ່ຄັນໄດ້ເງິນໄດ້ຄຳກໍຊິຍ້າຍໄປຢູ່ພຸ້ນ. ຍ້າຍໄປຢູ່ໃສ? ວ່າຊິພຸ້ນແລ້ວ ວ່າຄັນແລ້ວ ຢູ່ພຸ້ນບໍ່? ເດີ ເບິ່ງ ບ່ອນນີ້ບ່ອນອາບນ້ຳບໍ່? ບໍ່ ຕັກມາອາບ ຕັກມາໃຊ້. ຄັນວ່າມັນນ້ຳມັນກຸ້ມມັນຫຍັງກະໄດ້ຢູ່ ອາໄສວ່າຄັນວ່າເພິ່ນຫັນເພິ່ນແຮງ ເພິ່ນປູກຜັກປູກຫຍ້າຫົດກໍໄດ້ຢູ່. ໂດຍ ຕັດລະຄົວຫຼັງຫຍັງໄວ້ເພິ່ນແຫຼະ ເພິ່ນບໍ່ເຮັດເດ້. ທັງອາບທັງໃຊ້ຢູ່ນີ້ບໍ່? ແມ່ນ. ເອົາ ແລ້ວມັນນ້ຳກິນແລ້ວໄປຫາບເອົາຢູ່ລຸ່ມພຸ້ນ. ມີນ້ຳກິນ ນ້ຳກິນແລ້ວຫາບນ້ຳສ້າງບໍ່? ແມ່ນ. ເພາະວ່າເພິ່ນຫາກະຈົກເອົາດິນໄປບ່ອນນັ້ນແຫຼະ ມັນໄປຖົມເຮືອນເຂົາເຈົ້າ. ຮອດດິນຍັງແລ້ວນີ້? ຮອດແລ້ວບໍ່ດິນແຮ່? ຮອດຫີນແຮ່ຮຽບຮ້ອຍ. ຮອດຫີນແຮ່ນີ້ ຫີນດ້ານ. ບໍ່ ຕອນນີ້ນີ້ຮອດຫີນແຮ່ຮຽບຮ້ອຍ. ຮອດຫີນແກ່ໆ ຍັງບໍ່ເຖິງນ້ຳ. ເຖິງແລ້ວ ກໍລົງໄປເລີຍ. ແນວພຸ້ນແຫຼະ ກໍລົງຕາມ ເຮົາຖາມໃຫ້ນ້ຳມັນບົກໄປເລີຍ. ໂອ້ 20 ປາຍ ຫຼືໄວອີ່ຫຼີເນາະ ບໍ່ຮອດຊົ່ວໂມງຊ້ຳບໍ່ຈັກ. ປົກກະຕິກໍເຂົາໄປເຈາະກະມື້ໜຶ່ງກໍໄດ້ສອງໜ່ວຍພຸ້ນແຫຼະ. ຄັນໄດ້ມີງານ. ແມ່ນໆ. ບໍ່ໄດ້ກະ ນັກຮອດຈະໄດ້ 20 ແມັດບໍ່ພີ່? 20 ປາຍແມັດບໍ່? 20 ແມັດ. ເຮັດໃຫ້ຄັກແລ້ວເນາະ ບໍ່ໄດ້ມີຊື່ມີສຽງ ເຂົ້າເຖິງເນາະ. ຄັກຢູ່ດອກ ເທື່ອໜ້າກັນ 20 ແມັດແລ້ວ. ຄັນເຮັດຄັກກໍຫ້ວຍ ເທື່ອໜ້າກັນເອີ້ນ. ພີ່ນ້ອງເອີຍເນາະ ໂທ້ ເລີ່ມແລ້ວພີ່ນ້ອງເອີຍ ຖືວ່າກຳລັງເລີ່ມເຈາະ ເລີ່ມຊີຮູເນາະ. ຖືວ່າກຳລັງເລີ່ມເນາະ ພີ່ນ້ອງເນາະ. ໄດ້ຈັກແມັດແລ້ວ? ຮະ? ຮອດແມັດແລ້ວບໍ່? ປະມານ 10 ແມັດ. 10 ແມັດແລ້ວ. ໂອ້ ເຈາະລົງຈັກແມັດນີ້ຊະ? ໃຊ້ໂຕເຈາະລົງນະ. ຮະ? ໄດ້ຈັກແມັດເລີຍ? ໂອ້ ໂອ້ ໄວອີ່ຫຼີ 10 ປາຍແມັດເລີຍເນາະ. ມັນໄວເດ້ຈັກ. ກິນໄວຈັກ ເອົາລົງຮອດຈັກແມັດຊະນີ້? ຮະ? ລົງຮອດຈັກແມັດ? 30 ປາຍ. 30 ປາຍແມັດ. ແມ່ນ. ມັນໄວກວ່າລົດໄຖອີກ. ຍັງບໍ່ຮອດຊົ່ວໂມງຊ້ຳອັນນີ້ເນາະ ຮອດ 10 ປາຍແມັດແຫຼະພີ່ນ້ອງເອີຍ. ໄວອີ່ຫຼີ ສຽງກໍບໍ່ດັງອີກເນາະ. ແມ່ນ. ງຽບ ຄືລົດໄຖໄດ໋. ຄັກຢູ່. ໄດ້ 10 ປາຍແມັດພີ່ນ້ອງເນາະ. ໂອ້ ຄາວດຽວເນາະ ຈວດອີ່ຫຼີອັນນີ້ເນາະ. ເອົາ ມື້ນີ້ກໍບໍ່ແດດແດ່ ພໍດີເລີຍ ຄັກແລ້ວ. 25 ແມັດພໍດີພໍຢູ່. ອັນນີ້ນີ້ບໍ່? ປະມານຈັກແມັດຈັ່ງຊິເຫັນນ້ຳນີ້? 25 ແມັດ. 25 ແມັດເຫັນນ້ຳບໍ່? 25 ແມັດພຸ້ນ. ເດ້ນີ້ 10 ປາຍແມັດໄດ້ນີ້ຮະ ໄດ້ 10 ປາຍແມັດໄດ້. ດຽວຂໍໂທດເດີ ເຈົ້າດວງເຈົ້າດີຢູ່ນີ້ຖືກສາຍເນາະ. ໂດຍ. ໂອ້ ຄືວ່າໄວ ບໍ່ຊົ່ວໂມງເນາະ ເພິ່ນເຈາະເນາະ 10 ປາຍແມັດເລີຍ. ທຳມະດາ 5-6 ແມັດເນາະ 7 ແມັດ ແມ່ນ ຫ້ອງນ້ຳ ຈວດອີ່ຫຼີ. ໂອ້ ເຮືອນລຸງນີ້ກໍຈວດກັນນັ້ນຢູ່ ກໍບໍ່ໄດ້ນຳປານໃດເຮືອນລຸງ. ນ້ຳບໍ່ຫຼາຍ ລາວໃສ່ໄດນີ້ກໍ ສຽງກໍແບບງຽບໆ ບໍ່ດັງຫັ້ນນະເນາະ. ຄັນລົດໄຖລົດຫຍັງແບບພວກນັ້ນນີ້ ໂອ້ ຈັກໃຫຍ່ເດ້ ຈັກລົດ. ໂດຍ ເຄື່ອງໃຫຍ່ ນັ້ນແຫຼະ ແຕ່ວ່າເທົ່າດຽວນີ້ຮອດ 10 ປາຍແມັດ ປົກກະຕິ ໂອ້ ຊິດົນເຕີບເດ້ເນາະ. 10 ປາຍ ຍາມເບິ່ງເຂົາຖອດນັ້ນແຫຼະ ເຂົາຖອດເຂົາວາງໄປເບິ່ງ ເຂົານັບເບິ່ງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ທ່ອນລະຈັກແມັດຊະ? ທ່ອນລະແມັດບໍ່? ທ່ອນລະ 2 ແມັດ. ຈັກທ່ອນລວມເບິດ ແມ່ນ 10 ບໍ່ 10 ປາຍບໍ່? ເອີ ພໍ່ເພິ່ນລາວເບິ່ງຫຍັງຢູ່ ແລ້ວປ້າພາໄປເບິ່ງເຮືອນເຈົ້າດູ ເຮືອນເຈົ້າຢູ່ຫັ້ນນະ ເຮືອນທີ່ວ່າເຈົ້າຢູ່ເຈົ້ານອນແຕ່ລະມື້. ດຽວພາ FC ລອງມາໃສ່ໃຫ້ເບິ່ງກ່ອນພີ່ນ້ອງເນາະ. ເອີ ເຂົ້າມາຫາລາວມື້ນັ້ນພຸ້ນ ບໍ່ເຫັນລາວມື້ນັ້ນ ມື້ໄປຮັບກັບບ່າວນິວເນາະ. ໂດຍ ໃສ່ລະ ເອົາ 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 ປີນແລ້ວ ໂອ້ ໂອ້ ພຸ້ນ ຊິປີນຫົວແລ້ວນະ. ອໍ ຕຽງ ໂອ້ ໄປຂຶ້ນທາງພຸ້ນ ກາງນະພຸ້ນ ເພິ່ນກໍຈະໄປ ຫຍອກ ຫຍອກລາວຊື່ ຂຶ້ນແລ້ວ ຂຶ້ນໄດ້ ຂຶ້ນແລ້ວ ກາດກ່ອນກໍຢຽບຂຶ້ນນີ້ ໄມ້ເຊັດນີ້ ໄມ້ນີ້ກໍກາດເຊັດຕາໜ້າກໍຢຽບຂຶ້ນ. ແລ້ວມັນກໍຂາຫ້ອຍຕົງເລ່ງໄດ໋. ເດ້ ໄມ້ກາດຂຶ້ນນີ້ ຂຶ້ນນະ. ໄມ້ກາດຂຶ້ນ ອາດຊິປີນນີ້ແຫຼະເນາະ. ຍັງເບິ່ງ ພາເບິ່ງເຮືອນ ອັນນີ້ບໍ່ນາເຈົ້າພໍ່? ເອີ ແມ່ນນີ້ແຫຼະ ຊິໃຫ້ແຫຼະ. ຕອນນັ້ນຕາຊາວ ແຕ່ເພິ່ນໄປຖ່າຍຮູບແຕ່ພຸ້ນຍັງບໍ່ແລ້ວ ຂຸດເອົາເດ້. ວ່າມາແຕ່ແລ້ວວຽກແລ້ວງານແດ່ ຈັ່ງຊິອະນາໄມໄມ້ໃຫ້ມັນແປນຈັກໜ້ອຍ. ວ່າຊິເອົາມາໄວ້ໃຊ້ນີ້ແຫຼະ ເຮັດຮົ້ວ ເຮັດບ່ອນ. ຈັກໄຮ່ກໍໄຮ່ນານີ້ທີ່ວ່າເຮັດນະ? ສີ່ ນີ້ແຫຼະນີ້ ສີ່ໄຮ່ ກະດຳບໍ່ເບິດແຫຼະ ແມ່ເພິ່ນບໍ່ສະບາຍ ແມ່ເພິ່ນໂຊແລ້ວກະຢາ. ແລ້ວກະເປັນຕະກ້າໂຕນີ້ຫັ້ນໄດ້ ສາມນີ້ມັນເປັນບົວນະ. ຄັນບໍ່ເປັນບົວກໍຊິໄຄຢູ່ ເປັນບົວ. ໂດຍ ແລະເຮືອນຊານກໍດີ. ເອີ ນີ້ແຫຼະ ນີ້ບໍ່ເຮືອນກໍໄດ້ເນາະ. ແມ່ນໆ. ນີ້ພີ່ນ້ອງເອີຍ ແອ້ມພາໄມ້ເຮ້ຍເນາະ. ແມ່ນ ກໍພາກະຈາດກັນເນາະ. ນີ້ແຫຼະ ຟືນໄຟກໍບໍ່ໄດ້ມີພີ່ນ້ອງເອີຍ. ບໍ່ແລ້ວ ບໍ່ມີນະ ຕົວນີ້ຂ້າງນີ້ຫຍ້າມັນດອກເບິດແລ້ວ ບໍ່ໄດ້ຢູ່ເປັນຫຍັງ ປະເປັນແນວນີ້ເລີຍ ຂ້າງບົນນີ້. ໂອ້ ທາງນີ້ໝຸ່ນເບິດແລ້ວທາງນີ້. ແມ່ນ. ເອີ ແລ້ວກໍມີແຕ່ຄັນໄດ້ເງິນໄດ້ຄຳກໍຊິຍ້າຍໄປຢູ່ພຸ້ນ. ຍ້າຍໄປຢູ່ໃສ? ວ່າຊິພຸ້ນແຫຼະ ວ່າຄັນແລ້ວ ປຸກຕູບຢູ່ພຸ້ນບໍ່? ເອີ ປຸກຕູບຢູ່ພຸ້ນ ເຈົ້າເບິ່ງແລ້ວນີ້ ປວກນີ້ ເຫັນມັນແຖວນີ້. ເອີ ສົມມຸດວ່າແລ້ວວຽກແລ້ວງານ ພໍມີເງິນມີຄຳແດ່ ແລ້ວຊິເຮັດປູກໃໝ່ ເຮັດຕູບໃໝ່ຢູ່ພຸ້ນ ນອນເຝົ້າເລີຍ. ແມ່ນ. ເອົາໄມ້ເອົາຕອກມາກໍມາ ກໍໄປນອນຢູ່ພຸ້ນແຫຼະບັດນີ້ ຄັນວ່າອັນໃດ ຕົວນີ້ກໍປວກກິນບໍ່ໄດ້ ມ້າງກໍຈະຊິບໍ່ໄດ້ຫຍັງ. ໂດຍ. ສັງກະສີກໍມັນດອກ ມັນຊອດ ມັນຮົ່ວເບິດ. ວ່າໄງ ຫຼັງຄາກໍຮົ່ວ. ແມ່ນ. ຮົ່ວແລ້ວ. ເຮືອນລາວພີ່ນ້ອງ ດິນກໍເປັນດິນອັນມູນບໍ່ເນາະ? ເອີ ມູນຂອງເມຍຫັ້ນແຫຼະ. ມູນເມຍ ດິນມູນເມຍ ຢູ່ ພີ່ນ້ອງເອີຍ. ໄຮ່ນາ ແຕ່ເພິ່ນພາກັນມາຢູ່ນີ້ ເອົາກັນແຫຼະເນາະ. ໂດຍ ລາວພັດບໍ່ຫັນ ນອນ ແຮງ ນອນໄດ້ຢູ່ບໍ່? ຊັ້ນເຈົ້າກໍມາກໍນອນນີ້ບໍ່? ເອີ ນອນໄດ້ຢູ່. ເອີ ຢູ່ ເບິ່ງ ເມຍເຈົ້າກໍໃຊ້ແລ້ວນັ້ນ ລາວກໍນອນຢູ່ນີ້ບໍ່ຜູ້ດຽວ? ເອີ ຜູ້ດຽວ ລາວກໍນອນຢູ່ໃນພຸ້ນແຫຼະ. ເອີ ນີ້ພີ່ນ້ອງເນາະ ບ່ອນຢູ່ລາວ ເຮືອນຊານລາວກໍໄດ້. ເອີ ໃຊ້ຕົວບ່ອນເຈົ້າ ນ້ຳໃຊ້ນ້ຳຫຍັງຫະ? ໂອ້ ນີ້ແຫຼະ ນີ້ເພື່ອຕັກນ້ຳ ພາຍ່າງໄປເບິ່ງເລີຍປະ. ກະເປົາຫຍັງອັນນີ້ ຄືເຫັນຖືນຳຢູ່ແທ້? ໂອ້ຍ ກະເປົາອັນນັ້ນແຫຼະ ເພິ່ນເອົາມາໃຫ້ ແລ້ວກໍໃສ່ໂທລະສັບແດ່. ນັ້ນແຫຼະ ກະເປົາຂອງສຳຄັນບໍ່? ເອີ ຂອງສຳຄັນນັ້ນແຫຼະ ເອົາໄວ້ໃຫ້ເພິ່ນເຈາະນ້ຳໃຫ້ນີ້ແຫຼະ. ປະບໍ່ໄດ້ເດ້ຕົວນີ້ເນາະ. ເອີ ເຫຼືອແລ້ວກໍຊິໄປຊື້ໄມ້ມາເຮັດຫຼັງຄາ. ເບິດແລ້ວກໍບໍ່ໄດ້ຖືລະ ມັນເບິດ. ກະເປົາບໍ່ມີບໍ່? ກະເປົາແບບໃສ່ແບບ ບໍ່ມີໃດ ບໍ່ມີ. ເອີ ກໍໄປວາງເຮືອນໃສ່ຜ້າ ກໍມັນລຸໃສ່ຕະປອກກະປູ ແລ້ວກໍປະເລີຍ. ເຮົາມີຢູ່ ຄະແນນວ່ານັ້ນ ໂດຍ ກະເປົາເຮົາ ກະເປົາແບບນີ້ໄດ໋ ແຕ່ວ່າມັນຊິບແຕກ. ໂອ້ ໂຕໃຫຍ່ກວ່ານີ້. ເອີ ເດ້ນີ້ ທີ່ເຫັນຢູ່ນີ້ເດ້ ນ້ອງນີ້ແຫຼະ. ບ່ອນນີ້ ບ່ອນອາບນ້ຳບໍ່? ບໍ່ ຕັກມາອາບ ຕັກມາໃຊ້ ຄັນວ່ານ້ຳມັນກຸ້ມມັນຫຍັງກະໄຄຢູ່ ອາໄສວ່າຄັນວ່າເພິ່ນຫັນເພິ່ນແຮງ ເພິ່ນປູກຜັກປູກຫຍ້າຫົດກະໄດ້ຢູ່. ໂດຍ ຕັດລະຄົວຫຼັງຫຍັງໄວ້ເພິ່ນແຫຼະ ເພິ່ນບໍ່ເຮັດເດ້. ທັງອາບທັງໃຊ້ຢູ່ນີ້ບໍ່? ແມ່ນ. ໂອ້ ນ້ຳກິນແລ້ວໄປຫາບເອົາຢູ່ລຸ່ມພຸ້ນ. ມີນ້ຳກິນແລ້ວຫາບນ້ຳສ້າງບໍ່? ແມ່ນ. ເພາະວ່າເພິ່ນຫາກະຈົກເອົາດິນໄປບ່ອນນັ້ນແຫຼະ ມັນໄປຖົມເຮືອນເຂົາເຈົ້າ. ໂດຍ ຈົກເອົາລ້າໆ ແລ້ວຢາກໄດ້ໜອງເດ້ເຮົາ. ໃຫ້ເພິ່ນມາຈົກເອົາດິນ. ແມ່ນ. ແລ້ວເຮົາໄດ້ເອົາໜອງ. ແມ່ນ. ໂອ້ ຫາກະໃຊ້ ຫາກະຈົກປີນີ້ແຫຼະ ຄັນຊິວ່ານ້ຳມັນກະຍັງຂຸ່ນຢູ່. ໃສ່ນ້ຳຂຸ່ນນີ້ແຫຼະ. ປາກະປ່ອຍບໍ່ໜອງນີ້ກະ? ເອີ ປ່ອຍຢູ່. ໂຕນີ້ບໍ່ ເຈົ້າວ່າຄະແນນວ່າໄດ້ມັນ ມາລົງເທື່ອນີ້ແຫຼະ ປູສາດບັ້ງໄຟລົງເບິ່ງ ຄັນແບບທີມງານເພິ່ນມາກະລົງເບິ່ງ. ແຕ່ມັນກະຊິໃຫຍ່ກວ່າໜອງນັ້ນ ມັນກະຊິມັນຢູ່ ເພາະວ່າເປັນປາເກືອ. ເອົາ ໄປເລີຍນີ້. ນ້ຳສອງນ້ຳໃສລາວກະໄດ້ ບາດນີ້ກະຊິແນະນຳພຸ້ນແຫຼະ ບາດນີ້ເນາະ ນ້ຳກອກນ້ຳຫຍັງພຸ້ນແຫຼະພີ່ນ້ອງ. ແມ່ນ. ໄດ້ເລີຍເດ້ ຍ້າຍລົງພຸ້ນ ກະຊິໃສ່ນ້ຳກອກນ້ຳຫຍັງ ຄັນສົມມຸດວ່າ ຄືເຮົາຊິເຮັດເຮືອນເຮັດຫຍັງ ກະຊິຫາບໄປກະໄກ ໄປເອົາໜອງລຸ່ມພຸ້ນກະໄກ. ໂດຍ. ມາກະພໍແຮງ ຄັນວ່າໄດ້ນ້ຳໂຕນີ້ໄຄແນ່ ສູບໃສ່ຟອກໃສ່ຟຸຍ ຄືໃສ່ຜ້າເຮົາກະສະບາຍ. ເວລາເຮົາເຮັດເຮືອນເຮັດຫຍັງ. ໂດຍ ໂດຍ. ດຽວນີ້ມັນຍັງອາກາດໜາວໄຄຢູ່ ບັດອາກາດຮ້ອນ ຄືວ່ານ້ຳໃຊ້ກະເປືອງ. ຊ່ວງນີ້ກະປະຢັດຢູ່ນ້ຳນີ້ເນາະ. ແມ່ນ. ມັນໜາວເດ້ພີ່ນ້ອງເອີຍ. ວ່າເພິ່ນມາຢາກໄດ້ຜັກຂະໝອກຂະເມັກ ກະເລາະໄປແຖວນີ້ແຫຼະ ເປັນປ່າແຖວເຫຼົ່າ. ໂດຍ ໂດຍ. ພໍໄດ້ຢູ່ ໄປພຸ້ນແຫຼະ ໄປເບິ່ງ ໂດຍ ອັນນັ້ນເຮົາພຸ້ນແຫຼະພີ່ນ້ອງເອີຍ. ນີ້ພາມາເລາະເບິ່ງເຮືອນລາວ ແລ້ວກະບ່ອນນ້ຳຊອກນ້ຳໃຊ້ຫັ້ນນະ ໂດຍ ພີ່ນ້ອງເນາະ. ແຕ່ເຮືອນແມ່ເຮືອນຫຍັງເພິ່ນຫັ້ນເດ້ ສາ ຢູ່ພຸ້ນບໍ່? ຢູ່ບ່ອນແປວນ້ຳ ຢູ່ນາກອຍພຸ້ນໃດ ເພິ່ນ ນາກອຍ ຄັນຊິເວົ້າໄຮ່ນານີ້ ເພິ່ນໄວ້ແຕ່ກີ້ແຫຼະ ບໍ່ມີຜູ້ຢູ່ ຄັນຊິເວົ້າຜູ້ປົກປັກຮັກສາ. ແຕ່ເກົ່າເປັນປ່າເບິດ ອັນນີ້ຂ້ອຍ ປ່າເບິດ ແມ່ນ ໄປທາງຂ້ອຍມາຢູ່ 2-3 ປີ ແລ້ວກະເຮັດຄັນ ຫາເງິນໄດ້ກະ ຄັນຊິເວົ້າກະເຫຼືອຈາກປິ່ນປົວເມຍ ຊື້ຢູ່ຊື້ກິນ ເຫຼືອຫັ້ນເຫຼືອນີ້ກະຫາເຂົາ. ບາງເທື່ອກະດາວນຳຫັ້ນແຫຼະ ຖອກເຂົາ. ໂດຍ ເລັກນ້ອຍ ມັນຍັງອອກແລ້ວ ມັນຍັງອອກແລ້ວ. ນີ້ ເອົາ ເຮືອນຊານພໍ່ຊ່າງກະໄດ້ ຍັງບໍ່ທັນໄດ້ອອກ ປິ່ນໄປຊື່ໆ ຈະແນມເດີບາດນີ້ ກະໜັກ ຢູ່ ແນມບາດນີ້ໄວ້ເດ້. ນີ້ມາ ໂຕນີ້ເດ້ ສະເປັນດິນໃຜໃສ່ນີ້ພໍ່ຊ່າງ? ໂອ້ ແຕ່ກີ້ເພິ່ນອັນນັ້ນ ເພິ່ນບໍ່ມີເງິນຄຳ ເພິ່ນທຸກ ແລ້ວກະເພິ່ນແບ່ງໃຫ້ຄົນຢູ່ແຖວໃນເມືອງພຸ້ນແລ້ວ. ແລ້ວກະຫຼາຍພາຫຼາຍປີມາກະ ເພິ່ນມາເຮັດຮົ້ວອ້ອມ ກະເປັນຂອງດິນຄົນໃນເມືອງ. ອໍ ຄົນດົງເຫັນພຸ້ນລະ. ຂ້ອຍມາຢູ່ ເພິ່ນຂາຍເບິດແລ້ວ ເຮົາກະບໍ່ຮູ້ຈັກ. ອັນນີ້ຄັນບໍ່ ດິນຊຸເຈົ້າ ແຕ່ວ່າຂາຍແລ້ວໂຕນີ້. ແມ່ນໆ ຂາຍຊື້ເຂົ້າຊື້ນ້ຳ ເພິ່ນບໍ່ມີຢູ່ກິນ ເພິ່ນມີນາ ແຕ່ວ່າເຂົ້າກະບໍ່ງາມເດ້. ກະເລີຍວ່າພໍໄດ້ຊື້ຢູ່ຊື້ກິນເດ້. ນີ້ກະຂຸດລາຄົວຈັບໆຢູ່ຫັ້ນແຫຼະ. ໂດຍ. ຜູ້ເຖົ້າ ອັນນັ້ນບໍ່ ພໍ່ເຖົ້າຫະ? ແມ່ນ. ຂຸດລາຄົວ ເຮັດຮົ້ວໄວ້ໃຫ້ລູກສາວລູກເຂີຍໄປ ແລ້ວກະອັນນີ້ງົວຄວາຍເພິ່ນມາ. ພໍ່ເຖົ້າກັບລູກເຂີຍນີ້ ຜູ້ໃດອັນອາຍຸຫຼາຍກວ່າກັນ? ພໍ່ຫັ້ນເປັນຄົນນ້ອຍ ແລ້ວກະເພິ່ນກະຢາກນານເຖົ້າແດ່. 50 ປາຍພຸ້ນແຫຼະລາວກະ. ລາວກະ 50 ປາຍ. ຈະເຂົ້າ 60 ແລ້ວ ລື່ນກັນເດັກນ້ອຍຫັ້ນແຫຼະ. 7-8 ປີບໍ່ ຫຼືເທົ່າໃດ ຂ້ອຍກະບໍ່ໄດ້ຖາມຕົນ. ທີມງານກະກຳລັງຂຶ້ນມາພີ່ນ້ອງເນາະ ເຂົາເບົານິວເບົາຍາເຂົາຊິຂຶ້ນຢູ່. ໂດຍ ມີເປັນຫຍັງຫັ້ນແຫຼະ. ໃຄແຕ່ບໍ່ແດດປານໃດເນາະ. ແມ່ນ ມັນກະໂອກາດບຸນຫຼາຍເຕີບໄດ໋. ຖ້າມັນແດດຄືມື້ຊືນມື້ໜຶ່ງ ປໍໂທ້ ຂ້ອຍເຮັດວຽກກະຈົນ ໂອ້ ໃຫຍ່ຢູ່ ບໍ່ໄຫວ. ນີ້ພີ່ນ້ອງເອີຍເນາະ ພໍສັ່ງກັນ ຄືວ່າເຈາະແບບນ້ອງສາຍຟ້າພີ່ນ້ອງເນາະ ອັນດຽວກັນເລີຍ ສູບເອົາ ເຈາະສູບ ຍັງຢູ່ເດ້ບາດ. ມາ ໂອເຄ ໝົດເຫັນບໍ່? ອຶບ ອຶບ ຈຶບ ພີ່ນ້ອງເນາະ ເບິ່ງພາບບັນຍາກາດນຳກັນເນາະ ລະຫວ່າງເຈາະ ເປັນຈັ່ງໃດ. ອ້າຍກໍເປັນເຂີຍເພິ່ນບໍ່? ເອົາຫຼານບໍ່? ອໍ ມາຊ່ອຍພີ່ນ້ອງເນາະ ຊ່ອຍຕັກນ້ຳຕັກໃນ. ໄກດອກ ມັນບໍ່ໄກປານໃດນ້ຳກໍເນາະ. ມັນນີ້ນະພີ່ນ້ອງ ແຈຮົ້ວນີ້ນະ ກໍບໍ່ໄກປານໃດ. ງຽບພີ່ນ້ອງເນາະ ສຽງກໍບໍ່ດັງປານໃດ ບໍ່ໄດ້ງຽບດອກ ສຽງບໍ່ດັງປານໃດພີ່ນ້ອງເອີຍ. ບາດນີ້ຖ້າວ່າມັນຂຶ້ນຫີນ ເອົາຕົວນີ້ລົງກ່ອນ ຕົວນີ້ໄປຕິດຕົວນີ້ ຫາກຄວນມານີ້ ຫາກຄວນລົງໄປ ແຕ່ວ່າຕ້ອງ ຄືວ່າລົງມາຈັກທ່ອນແລ້ວ ລົງລຸ່ມຈັກທ່ອນແລ້ວ. ເຈົ້າລົງໄປ ລົງ ລົງ. ຮອດຢູ່ດອກເນາະ 20 ປາຍ ຮູ້ຈັກຈັກຊ້ອນນ້ຳເນາະ ຄືລາວເວົ້າຢູ່ແລ້ວ. ຖ້າເບິ່ງ ລຸ້ນເບິ່ງນຳກັນພີ່ນ້ອງເອີຍ ວ່ານ້ຳຊິຫຼາຍຫຼືບໍ່ພີ່ນ້ອງເນາະ ນ້ຳອອກຄ່ອຍອອກແຮງ. ຄົນພີ່ນ້ອງເນາະ ພະນັກງານຄົນເພິ່ນມານຳກັນ. ໄວຢູ່ ໄວບໍ່? ເບິດມື້ ເບິດມື້. ໄດ້ 25 ຕອນເຊົ້າ 25 ແມັດໜຶ່ງ. ອັນນີ້ເພິ່ນວ່າເພິ່ນຊິ ໂດຍ 20 ໄດ້ນີ້ 20 ແລ້ວບໍ່ນີ້ຮະ? ໂອ້ ໄວອີ່ຫຼີເນາະ. ເອົາທອດ ກິນທອດເລີຍ. ຮອດດິນຍັງໄດ໋ນີ້? ຮອດແລ້ວບໍ່ດິນແຮ່? ຮອດຫີນແຮ່ຮຽບຮ້ອຍ. ຮອດຫີນແຮ່ນີ້ ຫີນດ້ານ. ບໍ່ ຕອນນີ້ນີ້ຮອດຫີນແຮ່ຮຽບຮ້ອຍ. ຮອດຫີນແກ່ໆ ອັນນັ້ນຍັງບໍ່ເຖິງນ້ຳບໍ່ນີ້? ແລ້ວ ກໍລົງໄປເລີຍ. ແນວມັນແລ້ວ ກໍລົງຕາມນັ້ນ. ເອົາທາງໄປນ້ຳບົກໄປເລີຍ. ໂອ້ 20 ປາຍ ຫຼືໄວອີ່ຫຼີເນາະ ບໍ່ຮອດຊົ່ວໂມງຊ້ຳບໍ່ຈັກ. ປົກກະຕິກໍເຂົາໄປເຈາະກະມື້ໜຶ່ງກໍໄດ້ສອງໜ່ວຍພຸ້ນເດ້. ຄັນໄດ້ມີງານ. ແມ່ນໆ. ໂດຍ ຖືວ່າຈວດອີ່ຫຼີພີ່ນ້ອງເນາະ. ເຂົ້າກັນສອງຄົນນີ້. ຫ່ວງດອກ ອ້າຍ ອັນນັ້ນກະຜູ້ນະອ້າຍເຮົາ. ນັ້ນໃດ ລູກເອື້ອຍລູກນ້ອງ ລູກປ້າລູກລຸງນີ້ແຫຼະ. ພໍ່ ອ້າຍ ຄືກັນເນາະ. ຄືຢູ່ບໍ່? ຄືຢູ່ໃດ ລູກປ້າ. ແມ່ນ ນີ້ຮະ ກໍເບິ່ງຊຸມເຈົ້າຫັ້ນແຫຼະ. ຂ້ອຍເຫັນເຮັດ ກຸບມາ ຫ້ວຍ ມັນໃຊ້ບໍ່ມີນ້ຳ. ໂດຍ ຄັກດີດອກ. ບໍ່ເປົ່າເລີຍບໍ່? ຈັງຫວະ ເປົ່າ ເປົ່າ ເປົ່າ. ຢູ່ເຊໂນພຸ້ນຕະກີ້ ຂ້ອຍຢູ່ ເຫັນບໍ່? ຮະ? ຢູ່ເຊໂນ. ເຈົ້າຄົນເຊໂນບໍ່? ຂ້ອຍມາເອົາເມຍ ມີເມຍກໍເສຍຢູ່ທີ່ນີ້. ແຖວໂຮງຮຽນກຸນລາວດີນີ້ເຮືອນເມຍ. ໂດຍ ໂດຍ ແຖວວົງວຽນເລີຍເນາະ. ລູກຂ້ອຍກໍເຮັດເຟີນີເຈີຢູ່ໃນຫຼັງບ້ານ. ໂດຍ ໂດຍ. ໄອ້ເຮືອນນີ້ຕິ່ມ ຕິ່ມເອົາຜູ້ສາວມາຢູ່. ໂອ້ ໄດ້ເລີ່ມໃສເດ້ຫັ້ນເນາະ. ເລີ່ມນ້ຳແລ້ວເນາະ. ຊິໄດ້ ໂອ້ ເຖິງແລ້ວ ຊິໄດ້ແລ້ວພຸ້ນ ຍິ້ມເປີຍໆແລ້ວເພິ່ນບາດນີ້ເນາະ ແຊ່ນ້ຳໃຊ້ແລ້ວ. ໂອ້ຍ ບໍ່ຄືວ່າພວກນັ້ນຈ້ະ 25 ແມັດໄດ້ນ້ອຍໆໄດ້ ເທື່ອລະຄຸຍຂ້ອຍ. ສາຍຈວດພີ່ນ້ອງ. ມີນ້ຳ ນ້ຳຂາດບໍ່? ໂອ້ ເທື່ອລະໄດ້ຄຸຍໜຶ່ງກໍເບິດແລ້ວ. ບໍ່ເຄີຍຂາດ. 25 ແມັດນີ້ນະ. ອັນນີ້ນີ້ໄດ້ເບິດມື້ບໍ່ນີ້? ໂອ້ ຄຳນີ້ແຫຼະ ຂ້ອຍວ່າໝັ້ນໃຈແລ້ວ. ແລ້ວເຮົາໄດ້ເບິດມື້. ມັນກໍຕົວະທົ່ວເລີຍເນາະ. ບ່າວນິວເພິ່ນຊາປາໄດ້ຫັ້ນໃດ ຊາປາບໍ່? ບ່າວນິວຍັງບໍ່ມາ. ເອີຍ ເວົ້າໄທ ຫຼົງຊື່ຕິ. ຫຍອກເພິ່ນນີ້ແຫຼະ ເປັນຫຍັງເອີຍ. ບໍ່ 25 ແມັດກໍບືນເນາະ. ເອົາປາມາໃສ່ກໍສະດີເດ້ ປາກໍຈັບມາໃສ່ ຄອນເທັນເດ້. ແລ້ວຊາຢູ່ນີ້ລົດລູກດຽວເນາະ ໂຕຄອຍນີ້ ໃຫ້ມາຍາວລົງຊາແລ້ວ ເທລົງໄປກໍເຂັດແລ້ວ. ໂດຍ. ໃຊ່ ໃຊ່ເດ້ ເນາະ ບໍ່ແມ່ນເຈົ້າເນາະ ເນາະ ບໍ່ໄດ້ກະ ນັກຮອດຈະໄດ້ 20 ແມັດບໍ່ພີ່? 20 ປາຍແມັດບໍ່? 20 ແມັດ. ເຮັດຄັກແລ້ວເນາະ ບໍ່ໄດ້ມີຊື່ມີສຽງ ເຂົ້າເຖິງເນາະ. ຄັກຢູ່ດອກ ເທື່ອໜ້າກັນ 20 ແມັດແລ້ວ. ຄັນເຮັດຄັກກໍຫ້ວຍ ເທື່ອໜ້າກັນເອີ້ນໃສ່ອີກເນາະ ເອີ້ນພາອີກ. ແມ່ນ 20 ແມັດຄັບຜົມນີ້. ບາງເທື່ອເຮືອນເຮົາກໍຍັງບໍ່ມີ ບາງເທື່ອກໍຊິໃຫ້ເພິ່ນໄດ້ໄປເຈາະໃຫ້. ບໍ່ມີນ້ຳອັນນັ້ນນະ ມີໃຊ້ແຕ່ນ້ຳປະປາເຮືອນເຮົາກະ ບັດມີວຽກມີງານເລີຍຍາກ. ປະປານີ້ໃຊ້ຈຳກັດໄດ໋. ແມ່ນ ມັນຈຳກັດຄືເວົ້າຫັ້ນແຫຼະ ແຕ່ຄັນມີເງິນມີຄຳກໍຊິເຈາະຄືກັນຢູ່ ນີ້ເຈາະແລ້ວໃຊ້ໄດ້ ແຕ່ບາງຄັ້ງກໍຍັງຂາດ ໃຊ້ໄດ້ຈຸ່ມ. ໂດຍ ໂດຍ. ອັນນີ້ກໍໄດ້ ໃຊ້ໄດ້ຈຸ່ມ. ດຽວຄິດໄປຊື່ໆ ບໍ່ມີດອກ ມີແຕ່ເຮົາສູບເອົາກ່ອນ. ໂດຍ ນະ. ເອົານະ ອະນາຄົດ ເອົາ ເຈົ້າໄດ້ໄຟຟ້າ ເຈົ້າກໍ ໄດ້ ວ່ານີ້ແລ້ວເນາະ ບ່າວນິວ. ເຈົ້າມີໄຟຟ້າ ເຈົ້າກໍຈະເຂົ້າໄດ້ຄືກັນນັ້ນແຫຼະ. ຢ່າໄປຕີໂຕຕັ້ງແມ່ງນະແມ່. ເຮືອນຫຼັງໜຶ່ງ ເຮືອນລະເນາະ. ໂອ້ຍ ຊ່າງບໍ່ ແມ່ນ ໂອເຄເດີພີ່ນ້ອງເດີ ກໍຄືວ່າ ບໍ່ເຄີຍເປັນຊ່າງເດ້. ຊົ່ວໂມງໜຶ່ງເນາະ ຄັນຊິຮອດກໍໄດ້ 20 ແມັດພີ່ນ້ອງເອີຍ 20 ປາຍແມັດ. ບໍ່ແມ່ນເວົ້າ ຄືວ່າຈວດຢູ່ພີ່ນ້ອງເອີຍ. ນ້ອຍໆ ນ້ອຍໆ ໄປ. ເອົາ ຖືວ່າອັບເດດໃຫ້ເບິ່ງປະມານນີ້ກ່ອນພີ່ນ້ອງເນາະ ບັດເພິ່ນນະ ກໍຊິແລ້ວປານນັ້ນພຸ້ນແຫຼະ ຈັ່ງຊິຖ່າຍໃຫ້ເບິ່ງອີກພີ່ນ້ອງເນາະ. ເອົາ ມີແຕ່ວ່າຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຂອບຄຸນ ຂອບຄຸນພໍ່ໆ ແມ່ໆ FC ທີ່ເຂົ້າມາຮັບຊົມເນາະ. ບໍ່ຊ່າງເພິ່ນກໍໄດ້ນຳກໍດີໃຈແລ້ວພີ່ນ້ອງເນາະ. ເອົາ ສຳລັບຄລິບນີ້ຂໍລ່ຳລາໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂໍກ່າວຄຳວ່າສະບາຍດີ ສະບາຍດີ.